ສຸກສະຫວັດດີ ສະບາຍດີຄັບ ພໍ່ແມ່ພີ່ນ້ອງ. ມື້ນີ້ຜົມກໍຊິພາມາທ່ຽວ ພາມາຊົມປະເທດລາວເດີຄັບເດີ. ຊິພາຂ້າມຂອງໄປທ່ຽວລາວ. ຕອນນີ້ກໍຂຶ້ນລົດໂດຍສານເດີຄັບເດີ, ໂດຍສານກໍກຳລັງຊິອອກ. ຍິ້ມເປີຍໆ ຜູ້ລາງຄົນ. ອ້າວ ລົດກໍອອກເປັນທີ່ລຽບຮ້ອຍ ເປັນທີ່ຮຽບຮ້ອຍແລ້ວ. ຕອນນີ້ກຳລັງຊິອອກຈາກ ບຂສ ມຸກດາຫານ. ໄປເລື້ອຍໆ ຍາວໄປ ຍາວໄປເລື້ອຍໆ. ພາເບິ່ງບັນຍາກາດ. ອ້າວ ຕັດພາບມາຮອດທ່າດ່ານ ທ່າດ່ານນະຄັບ. ກຳລັງຊິຂ້າມຂົວສະພານ. ລົດກໍກຳລັງຊິອອກ ກຳລັງຊິຂ້າມແລ້ວ. ລົດກຳລັງຊິເຄື່ອນໄປເລື້ອຍໆ. ມາເດີຄັບເດີ, ໃຜບໍ່ເຄີຍມາກະມາທ່ຽວມາຊົມເມືອງແຂວງສະຫວັນນະເຂດ. ສະຫຼັບເລນບາດນີ້, ບາດນີ້ສະຫຼັບເລນມາເປັນຂອງຝັ່ງລາວບາດນີ້. ທົ່ງໄຮ່ທົ່ງນາ ບາງຄົນກໍແລ້ວແລ້ວກ່ຽວເຂົ້າ, ບາງຄົນກໍບໍ່ທັນແລ້ວເດີ. ຊົມຂ້າງທາງໄປພ້ອມ. ເອົາ ຈັກໜ້ອຍກໍຊິເລີ່ມຂຶ້ນສະພານແລ້ວເດີ ບາດນີ້ເດີ. ຂຶ້ນສະພານແລ້ວ ວັງໆໆໆແລ້ວບາດນີ້. ທີລີ ທີລີແລ້ວ. ເອົາ ໄປເລື້ອຍໆ ຍາວໄປ. ພາຊົມບັນຍາກາດແຄມຂອງໄດ້ ກາງແມ່ນ້ຳຂອງກໍວ່າໄດ້. ຈັ່ງໃດກໍຝາກແດ່ໄດ໋, ຝາກກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ນຳແດ່ເດີ. ຊິບໍ່ໄດ້ພາດຊົມຄລິບຕໍ່ໄປ. ກົດໃຫ້ແດ່ ຝາກແດ່ເດີ. ແມ່ນ້ຳໂຂງງາມໆ ສວຍໆ. ອ້າວ ຈັ່ງໃດກໍໄປແລ້ວ ສະບາຍດີ. ຖ້າຊົມຄລິບຕໍ່ໄປເດີ ວ່າຊິມີຫຍັງໃຫ້ຊົມໃຫ້ເບິ່ງອີກ. ໄປເລື້ອຍໆ ສະບາຍດີ ສະບາຍດີ. ຊົມໄປເລີຍເດີ ບາດນີ້ເດີ ແກງ.